ມື້ນີ້ແມ່ນງົດເຮັດອາຫານໝົດມື້ເນາະ. ມາຊິມອາຫານຝີມືເຊຟ, ເຊຟຂອງຄົນລາວເຮົາເອງນີ້ແຫຼະ. ຮ້ານນີ້ກະຄືມິຍາຊາກິ. ຖ້າມື້ໃດທີ່ແບບເມື່ອຍ ຫຼືວ່າຂີ້ຄ້ານເຮັດອາຫານເນາະ ແຕ່ກະຢາກກິນອາຫານຮ້ອນໆ ສົດໆ ຄືແບບຄວາມຮູ້ສຶກປະມານວ່າເຮົາເຮັດກິນຢູ່ບ້ານເອງຫັ້ນນະ ລະແມ່ນຄິດຫາຮ້ານນີ້ໂລດ. ເພາະມາກິນເທື່ອໃດນະ ບໍ່ເຄີຍຜິດຫວັງ, ບໍ່ວ່າຈະເປັນເຊຟຜູ້ໃດເຮັດເນາະ ຜູ້ຍິງຫຼືຜູ້ຊາຍ ກະລົດຊາດກະຍັງບໍ່ມີປ່ຽນ. ລະມັນຈະມີອີກເມນູໜຶ່ງທີ່ເປັນເຂົ້າຜັດທີ່ເບິ່ງຄືທຳມະດາ ແຕ່ເວລາກິນແລ້ວມັນບໍ່ທຳມະດາເນາະ. ເປັນເຂົ້າຜັດທີ່ລູກໆກະມັກ ລະໂຕຂ້ອຍເອງກະມັກ ລະກະບໍ່ຮູ້ວ່າຫຼາຍຄົນທີ່ມາກິນແລ້ວມັກຄືກັນບໍ່ເນາະ. ອາຫານທາງຮ້ານເພິ່ນເນາະ ກະຈັດເປັນເມນູທີ່ໃຫ້ລູກຄ້າໄດ້ເລືອກ ມີຄວາມບໍ່ຕ້ອງຄິດຫຍັງຫຼາຍ ເພາະວ່າມັນເປັນເຊັດ. ເຊັດຂອງເພິ່ນນີ້ ເຊັດໜຶ່ງນີ້ກະຢາກວ່າມີຄົບເນາະ ຜັກ ແກງ ລະກະພວກຊີ້ນ ພວກເປັນເຂົ້າຂາວ ຫຼືວ່າຈາກເຂົ້າຂາວຈະເປັນເຂົ້າຜັດກະໄດ້ ກະແລ້ວແຕ່ຫັ້ນນະ ໃນເຊັດນັ້ນຫັ້ນນະ. ຖ້າໃຜບໍ່ຕ້ອງການກິນເຂົ້າຂາວ ແຕ່ຢາກໄດ້ເປັນເຂົ້າຜັດ ເພິ່ນກະປ່ຽນໃຫ້. ແຕ່ວ່າມີແຕ່ຊາດຕື່ມອີກແຕ່ 10 ປາຍພັນ ເພາະວ່າເຂົ້າຜັດຂອງເພິ່ນມັນກະຕ້ອງໄດ້ໃຊ້ໄຂ່ ລະກະຈະມີຊີ້ນໝູປະສົມນຳໜ້ອຍໜຶ່ງເນາະ ກະຕ້ອງໄດ້ຊາດເປັນເລື່ອງທຳມະດາຫັ້ນແຫຼະ ແຕ່ສະຫຼຸບວ່າມັນກະຄຸ້ມນັ້ນແຫຼະ. ທາງນີ້ນີ້ແມ່ນມັກມາກິນບ່ອນສາຂາໃກ້ແຄມຂອງເນາະ ແຕ່ບາງທີຫັ້ນນະ ກະຫຼາຍເທື່ອຢູ່ໃດ໋ ຖ້າວ່າມາຊ່ວງໂມງ 7 ໂມງນີ້ແຫຼະ ລະແມ່ນຈະໄດ້ຖ້າຄິວຫັ້ນນະ ຄົນຈະຫຼາຍ. ແຕ່ຖ້າວ່າມາຊ່ວງປະມານ 6 ໂມງ ຫຼື 6 ໂມງເຄິ່ງນີ້ກະແບບກະໄຄຢູ່ຫັ້ນນະ ກະຈະມີບ່ອນນັ່ງ. ແຕ່ສະຫຼຸບວ່າມັນກະແລ້ວແຕ່ລະມື້ເນາະ ແຕ່ຖ້າໃຫ້ທຽບນີ້ກະ ປົກກະຕິກະສ່ວນຫຼາຍແມ່ນກະຄົນຫຼາຍໃດ໋ ຢູ່ໂຕສາຂານີ້ຫັ້ນນະ ເພາະວ່າເຮົາກະຈະມັກມາແຕ່ບ່ອນດຽວ ແຕ່ກະບໍ່ຮູ້ວ່າໂຕສາຂາອື່ນຫັ້ນນະເປັນຈັ່ງໃດເນາະ. ອັນນີ້ເຮົາກະລໍຖ້າ ເພາະວ່າກະຄືມີບ່ອນນັ່ງຫັ້ນແຫຼະ ຫາກກະໄດ້ລໍຖ້າຄິວເນາະ ແມ່ນເພິ່ນກຳລັງຜັດໃຫ້ລູກຄ້າເພິ່ນກັບບ້ານ ລະກະມີແບບເຂົາສັ່ງຢູ່ທາງນອກຫັ້ນນະ ມາກິນຢູ່ບ້ານເດ. ອັນນີ້ກະຕາມພາບເລີຍ ຄົນແບບ ຄືບ່ອນນັ່ງກະເກືອບວ່າເຕັມອັດເລີຍແຫຼະ ແລະອາຫານທີ່ເຮົາໄດ້ເນາະ ກະເປັນເຊັດສອງເຊັດ ຄືຄຸ້ມນະ ລະກະລູກໆກິນກະອີ່ມ ແຕ່ສ່ວນຫຼາຍລູກໆນີ້ຈະມັກກິນເຂົ້າຜັດ ເພາະວ່າເພິ່ນມັກເນາະ ລະເຮົາກະເພີ່ມປາໃຫ້ລູກ. ອັນນີ້ແມ່ນຂອງສາມີ. ຖ້າໃນກໍລະນີແບບເຮົາບໍ່ອີ່ມຕອນຈັ່ງຊີ້ຫັ້ນນະ ເຮົາຢາກກິນຕອນເພີ່ມ ເຮົາກະສາມາດແບບຊື້ແຍກ ສັ່ງແຍກກະໄດ້ ໂດຍທີ່ແບບບໍ່ຂໍເພີ່ມເຂົ້າ ລະກະບໍ່ຂໍມີຜັກ ມີແກງ ກະເປັນນ້ຳຊຸບຫັ້ນແຫຼະເນາະ. ແຕ່ວ່າຖ້າວ່າໃນກໍລະນີທີ່ເຮົາບໍ່ເອົາເປັນເຊັດເນາະ ມັນກະຈະມີລາຄາສະເພາະແບບຂາຍເປັນຊີ້ນ ປາ ອາຫານທະເລ ກຸ້ງນີ້ເຂົາກະໃຫ້ມາໂຕໃຫຍ່ຢູ່ໃດ໋ ລະມາລອງກິນເດີ.